ນະຄອນຫຼວງວຽງຈັນ ກັບແຂວງວຽງຈັນ ທີ່ມີການເສີມຂະຫຍາຍການຮ່ວມມືຮອບດ້ານ ເພື່ອເຮັດໃຫ້ການພັດທະນາເສດຖະກິດສັງຄົມມີການເຕີບໃຫຍ່ຂະຫຍາຍຕົວໄປພ້ອມໆກັນ. ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ກ່າວມີຄຳເຫັນຕໍ່ການພົບປະລະຫວ່າງນະຄອນຫຼວງວຽງຈັນ ແລະ ແຂວງວຽງຈັນວ່າ, ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ນຳພາການນຳພະນັກງານຫຼັກແຫຼ່ງຂອງນະຄອນຫຼວງວຽງຈັນ ເປີດກອງປະຊຸມພົບປະແລກປ່ຽນບົດຮຽນ ແລະ ການຮ່ວມມືວຽກງານບາງຂະແໜງການ ຮ່ວມກັບການນຳພະນັກງານຫຼັກແຫຼ່ງຂອງແຂວງວຽງຈັນ. ໂດຍລວມແລ້ວ, ການເຮັດວຽກຮ່ວມກັບການນຳແຂວງວຽງຈັນໃນຄັ້ງນີ້ ກໍຖືເປັນຂີດໝາຍທີ່ມີຄວາມໝາຍຄວາມສຳຄັນ, ທັງເປັນຂີດໝາຍແຫ່ງການຮ່ວມມືທາງດ້ານບຸກຄະລາກອນ ແລະ ການພັດທະນາເສດຖະກິດສັງຄົມ ລະຫວ່າງນະຄອນຫຼວງວຽງຈັນ ແລະ ແຂວງວຽງຈັນ ໃຫ້ມີການພັດທະນາໄປພ້ອມໆກັນ. ເຊິ່ງນະຄອນຫຼວງວຽງຈັນມີເມືອງຕິດກັບແຂວງວຽງຈັນສາມເມືອງ 22 ບ້ານ ຄື ເມືອງສັງທອງມີສາມບ້ານ, ເມືອງນາຊາຍທອງມີແປດບ້ານ ແລະ ເມືອງໄຊທານີມີ 11 ບ້ານ. ໂດຍລວມແລ້ວ, ປະຊາຊົນທັງສອງແຂວງມີມູນເຊື້ອໄປມາຫາສູ່ກັນ, ມີການພົວພັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານການຄ້າ, ການລົງທຶນ, ການທ່ອງທ່ຽວ, ດ້ານວຽກງານການກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ວຽກງານສາມສ້າງເຊິ່ງກັນແລະກັນ. ພະນັກງານລະດັບຕ່າງໆຂອງຂັ້ນນະຄອນຫຼວງວຽງຈັນ ແລະ ແຂວງວຽງຈັນ ກໍເຄີຍມີການພົບປະແລກປ່ຽນບົດຮຽນນຳກັນໃນໄລຍະທີ່ຜ່ານມາ. ການພົບປະກັບແຂວງວຽງຈັນໃນຄັ້ງນີ້ ກໍເພື່ອເປັນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງນະຄອນຫຼວງວຽງຈັນກັບແຂວງວຽງຈັນ ໃຫ້ມີຄວາມແໜ້ນແຟ້ນ, ທັງເປັນການສ້າງຄວາມເຂັ້ມແຂງໃຫ້ແກ່ອົງການປົກຄອງຂັ້ນທ້ອງຖິ່ນຂອງພວກເຮົາ. ເລຂາຄະນະພັກນະຄອນຫຼວງວຽງຈັນຍັງກ່າວຕື່ມອີກວ່າ, ຂ້າພະເຈົ້າຢາກໃຫ້ມີຂອບການຮ່ວມມືຮ່ວມກັນລະຫວ່າງນະຄອນຫຼວງວຽງຈັນກັບແຂວງວຽງຈັນ, ໂດຍສະເພາະແມ່ນຂອບການຮ່ວມມືຮອບດ້ານ ເປັນໂຄງການໄລຍະ 5 ປີ 2026 ຫາ 2030. ນອກນັ້ນຈຶ່ງຜັນຂະຫຍາຍເປັນແຜນການຈັດຕັ້ງປະຕິບັດແຕ່ລະປີຂອງແຕ່ລະຂະແໜງການ, ຕ້ອງເຮັດບົດສັນຍາການຮ່ວມມືເປັນອັນສະເພາະຂອງແຕ່ລະຂະແໜງການ. ສະນັ້ນໃນຄັ້ງນີ້ ພວກເຮົາຈະໄດ້ເຮັດບົດສັນຍາການຮ່ວມມືເປັນສອງສະບັບ, ສະບັບທີໜຶ່ງ ເປັນສັນຍາການຮ່ວມມືຮອບດ້ານ ແລະ ສະບັບສັນຍາການຮ່ວມມືຈັດຕັ້ງປະຕິບັດໃນແຕ່ລະປີຂອງບັນດາຂະແໜງການ. ໃນນີ້ ຢາກໃຫ້ປະຊາຊົນທີ່ຕັ້ງຖິ່ນຖານເຮືອນຊານບ້ານຊ່ອງ ທີ່ມີເຂດແດນຕິດກັນລະຫວ່າງເມືອງກັບເມືອງ, ບ້ານກັບບ້ານ ໃຫ້ມີການຮ່ວມມືກັນທີ່ດີ ເປັນຕົ້ນ ດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ກ່ຽວກັບການປ້ອງກັນເຂດແດນຮ່ວມກັນ ໃນການຕ້ານ ແລະ ສະກັດກັ້ນການລັກລອບຕັດໄມ້, ການບຸກລຸກປ່າສະຫງວນພູເຂົາຄວາຍ, ບັນຫາການບຸກລຸກທີ່ດິນ, ບັນຫາຢາເສບຕິດ ແລະ ອື່ນໆ ທີ່ຍັງເຫັນວ່າບໍ່ທັນມີຄວາມສະຫງົບ. ດ້ານວຽກງານເສດຖະກິດສັງຄົມ ລະຫວ່າງເມືອງກັບເມືອງ, ບ້ານກັບບ້ານ ຕາມເຂດແດນ ໃຫ້ມີການພັດທະນາເສດຖະກິດຮ່ວມກັນ, ການຈັດຕັ້ງປະຕິບັດຮີດຄອງປະເພນີ ກໍໃຫ້ມີການໄປມາຫາສູ່ກັນ, ບໍ່ໃຫ້ມີການແຍກ, ຕ້ອງມີຄວາມສາມັກຄີ ເພື່ອສ້າງຄວາມເຂັ້ມແຂງຮ່ວມກັນ. ດ້ານວຽກງານສ້າງຕັ້ງຕາແສງ ຕິດພັນກັບການກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ໃຫ້ມີການແລກປ່ຽນບົດຮຽນທີ່ດີຮ່ວມກັນ ເປັນຕົ້ນ ແລກປ່ຽນບົດຮຽນການປັບປຸງຕາແສງ, ປັບປຸງເລຂາພັກບ້ານ, ການຂະຫຍາຍສະມາຊິກພັກ, ລວມເຖິງວຽກງານແກ້ໄຂຄວາມທຸກຍາກຕາມດຳລັດ 348/ລບ, ການຈັດຕັ້ງປະຕິບັດຕົວຊີ້ບອກ ແລະ ຕົວຊີ້ວັດ ຫຼຸດລົງມີຈັກວິທີ ໃຫ້ແລກປ່ຽນບົດຮຽນນຳກັນ ແລະ ວຽກງານສາມສ້າງ. ທັງໝົດນັ້ນກໍເພື່ອສ້າງຄວາມເຂັ້ມແຂງ ແລະ ພັດທະນາຮອບດ້ານຮ່ວມກັນ, ພ້ອມກັນສ້າງຄວາມຮຸ່ງເຮືອງສີວິໄລກ້າວໄປດ້ວຍກັນ.